ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນຄ່ຳໆແດ່ທຸກຄົນເນາະ, ຄືບ່າວຕົ້ນຕິດທຸລະ ມື້ນີ້ໄປຕະຫຼາດ ຫາຊື້ກັບເຂົ້າມາໃສ່ຕູ້ເຢັນເນາະ, ທຳກັບຂ້າວໄວ້ໃຫ້ແມ່ລູກອ່ອນລ້ຽງລູກຢູ່ທີ່ຫ້ອງທຸກຄົນ. ຄືບ່າວຕົ້ນກໍໄປຊື້ປານິນມາທຳປານິນໝົກໝໍ້ ແລ້ວກໍຊື້ໄກ່ຊື້ໄຂ່ມາໄວ້ໃນຕູ້ເຢັນເນາະທຸກຄົນ. ກໍມາພົບມາພໍ້ກັບພີ່ນ້ອງຄ່ຳໆແດ່ໜ້ອຍໜຶ່ງເນາະທຸກຄົນ. ກະຕໍ່ຈາກຄລິບມື້ຄືນນີ້ເນາະທຸກຄົນ, ຄື FC ເພິ່ນສົ່ງຂໍ້ມູນມາໃຫ້ບ່າວຕົ້ນວ່າ ທະຫານພານນີ້ ເພິ່ນຖາມບ່າວຕົ້ນວ່າຢາກເປັນທະຫານພານບໍ່ ເພິ່ນວ່າເນາະ. ບ່າວຕົ້ນວ່າຢາກເປັນເນາະ, ບ່າວຕົ້ນເຫັນແລ້ວ ແລ້ວກະຄືບ່າວຕົ້ນຊອບເປັນການສ່ວນໂຕທະຫານພານເນາະທຸກຄົນ. ເພິ່ນກໍເລີຍບອກບ່າວຕົ້ນວ່າ ທະຫານພານນີ້ເປັນທະຫານທີ່ຢູ່ແນວໜ້າເນາະ, ຢູ່ແນວໜ້າ ບໍ່ວ່າຈະເກີດອີ່ຫຍັງຂຶ້ນໃນປະເທດໄທ ທະຫານພານຕ້ອງເຂົ້າພື້ນທີ່ກ່ອນເພື່ອນເນາະ. ຮຽກອີກຊື່ກໍຄືນັກລົບຊຸດດຳເນາະ, ນັກລົບຊຸດດຳ. ທະຫານພານນີ້ເພິ່ນບອກບ່າວຕົ້ນວ່າ ໄມ່ໃຊ່ວ່າໃຄຈະເປັນກໍໄດ້ເນາະ, ຄົນຄົນນັ້ນຕ້ອງຮັກໃນອາຊີບທະຫານຈິງໆເນາະ, ຝຶກໜັກ ຝຶກໜັກມາກເນາະທຸກຄົນ. ໃນທະຫານພານເພິ່ນວ່າຝຶກໜັກມາກເນາະ, ຝຶກໜັກ ຖືວ່າຝຶກໜັກພໍສົມຄວນເນາະທຸກຄົນເນາະ. ຄືວ່າຕອນແລກໆນີ້ຄືວ່າຝຶກໜັກເນາະທຸກຄົນ, ຝຶກໜັກ ຕອນແລກໆຝຶກໜັກ. ຫຼັງຈາກຝຶກໜັກຜ່ານໄປເນາະ ໃນການເຂົ້າເປັນທະຫານຢູ່ໃນປະເທດໄທນີ້ ເພິ່ນຊິສອນວິຊາຊີບໃຫ້ເນາະ, ເພິ່ນຊິສອນວິຊາຊີບໃຫ້. ຫຼັງຈາກຈົບລາຊະການທະຫານແລ້ວ ອອກມາກໍມີວິຊາຊີບຕິດໂຕ, ບາງຄົນກໍເປັນຊ່າງສ້ອມລົດ, ບາງຄົນກໍເປັນຊ່າງຕັດຜົມ, ບາງຄົນກໍເປັນຊ່າງໄມ້, ບາງຄົນກໍເປັນຊ່າງປູນ, ບາງຄົນກໍເປັນຊ່າງເຫຼັກເນາະທຸກຄົນ. ຄືວ່າອອກຈາກອາຊີບທະຫານແລ້ວທຸກຄົນ, ອອກຈາກອາຊີບທະຫານແລ້ວກໍຄືມີອາຊີບຕິດໂຕມາພ້ອມ, ບໍ່ແມ່ນວ່າຊິເປັນທະຫານຢ່າງດຽວເນາະ. ຄືຢູ່ປະເທດໄທເພິ່ນຊິແບບວ່າສອນວິທີທຳມາຫາກິນໃຫ້ດ້ວຍເນາະ, ສອນວິທີທຳມາຫາກິນໃຫ້ດ້ວຍ. ກັບມາສູ່ທະຫານພານເນາະທຸກຄົນ, ທະຫານພານທີ່ບ່າວຕົ້ນຊື່ນຊອບນີ້, ທະຫານພານນີ້ກໍ່ຕັ້ງຂຶ້ນເມື່ອປີ 1978 ຫຼືວ່າ 47 ປີທີ່ແລ້ວທຸກຄົນ. ເຊິ່ງບ່າວຕົ້ນຕອນນັ້ນຄືບ່າວຕົ້ນຍັງບໍ່ໄດ້ເກີດເນາະ, ບ່າວຕົ້ນເກີດ 83 ທຸກຄົນ, ບ່າວຕົ້ນເກີດ 83 ບ່າວຕົ້ນເກີດ 83 ແຕ່ວ່າທະຫານພານເພິ່ນກໍ່ຕັ້ງ 1978 47 ປີທີ່ແລ້ວ ໂດຍພົນເອກ ຊະວະລິດ ຍົງໃຈຍຸດເນາະທຸກຄົນ, ເພິ່ນກໍ່ຕັ້ງຂຶ້ນມາເພື່ອຂັບໄລ່ກຸ່ມໂຈນພັກຄອມມູນິດທີ່ມາລຸກລ້ຳອະທິປະໄຕຢູ່ແຖວພາກຕາເວັນອອກສຽງເໜືອ ຫຼືວ່າພາກອີສານບ້ານເຮົານັ້ນເອງທຸກຄົນເນາະ. ຄືວ່າເພິ່ນກໍ່ຕັ້ງຄັ້ງແລກຢູ່ຄ້າຍປັກທົງໄຊເນາະ, ປັກທົງໄຊກໍຄືນະຄອນລາຊະສີມານະ ຖ້າບ່າວຕົ້ນຈຳບໍ່ຜິດເນາະທຸກຄົນ, ຖ້າບ່າວຕົ້ນຈຳບໍ່ຜິດ. ເພາະວ່າຊ່ວງນັ້ນເນາະ ຄືພັກຄອມມູນິດກໍຄືຫວຽດນາມນີ້ແຫຼະເນາະ, ຕາມທີ່ບ່າວຕົ້ນແບບຮູ້ຄ່າວໆເນາະ, ຕາມຫວຽດນາມເນາະ, ພັກຫວຽດນາມເຂົ້າມາຢາກລຸກລ້ຳເຂົ້າມາແຖວພາກຕາເວັນອອກສຽງເໜືອ ຫຼືວ່າພາກອີສານເນາະ, ກໍເຮັດໃຫ້ພົນເອກ ຊະວະລິດ ຍົງໃຈຍຸດເນາະ ເຊິ່ງເປັນຜູ້ບັນຊາການທະຫານບົກຕອນນັ້ນ ເພິ່ນກໍຕັ້ງທະຫານພານ ຫຼືວ່າທະຫານຮັບຈ້າງຂຶ້ນມາເນາະ ເພື່ອຂັບໄລ່ພັກຄອມມູນິດເນາະ, ພັກຄອມມູນິດ. ບ່າວຕົ້ນກໍໄດ້ຍິນຄ່າວໆເນາະ, ເພາະວ່າຕອນບ່າວຕົ້ນເກີດມາປະມານ 3 ຂວບ 4 ຂວບ ບ່າວຕົ້ນຈຳໄດ້ເນາະ, 3 ຂວບ 4 ຂວບ 5 ຂວບນີ້ ຄືວ່າຕອນນັ້ນຫວຽດນາມນີ້ ຄືເຂົ້າມາເຕັມນະ, ເຂົ້າມາເຕັມຢູ່ບ້ານບ່າວຕົ້ນນະ, ຄືເຂົ້າມາເຕັມປະເທດລາວ, ຄືວ່າຕັ້ງຄ້າຍທະຫານຫວຽດນາມເນາະ. ບ່າວຕົ້ນນີ້ກະຄືຕອນນັ້ນນະ ນ້ອງພໍ່ຂອງບ່າວຕົ້ນນີ້ເປັນຜູ້ສາວເນາະ, ເປັນຜູ້ສາວ ແລ້ວກໍຜູ້ບ່າວຫວຽດມາຈີບ, ຜູ້ບ່າວຫວຽດມາຈີບ ແລ້ວກໍເພິ່ນກໍ ນ້ອງສາວຂອງພໍ່ບ່າວຕົ້ນກໍໄດ້ອຸ້ມບ່າວຕົ້ນນີ້ໄປກິນເຂົ້າຕົ້ມຫວຽດ, ໄປກິນອາຫານຫວຽດຢູ່ຄ້າຍທະຫານຫວຽດເນາະ, ຄືຢູ່ໃນບ້ານບ່າວຕົ້ນຫັ້ນແຫຼະເນາະ. ຄືຕອນນັ້ນຄືວ່າພັກຄອມມູນິດຕົວຈິງເນາະ, ບ່າວຕົ້ນກໍຍັງຈຳໄດ້ຢູ່, ຈຳໄດ້ຄ່າວໆຢູ່ເນາະ. ກັບມາອີກທຸກຄົນ, ກັບມາເຖິງທະຫານພານເນາະ, ທະຫານພານນີ້ກໍຄືວ່າ ບ່າວຕົ້ນຄິດວ່າມີແຕ່ຜູ້ຊາຍເນາະ, ທີ່ຈິງແລ້ວມີຜູ້ຍິງນຳເນາະ, ມີທະຫານຍິງດ້ວຍ, ທະຫານພານທຸກຄົນ ມີທະຫານຍິງດ້ວຍ. ທະຫານພານນີ້ກໍເງິນເດືອນກໍ ໂອ້ ຫຼາຍເດີທຸກຄົນເນາະ, ຕາມທີ່ບ່າວຕົ້ນເບິ່ງແລ້ວກໍຫຼາຍ 16,000 19,000 20,000 ເນາະທຸກຄົນ. ຄືວ່າທະຫານພານ ທະຫານອາສາສະໝັກນີ້ກໍເປັນແບບວ່າແນວໜ້າເນາະ, ແນວໜ້າໃນການລົບເນາະ, ນັກລົບຊຸດດຳເນາະ, ຖືວ່າ ຟັງອີກແບບໜຶ່ງກໍຄືແບບວ່າໜ່ວຍກ້າຕາຍເນາະ, ໜ່ວຍກ້າຕາຍ ຄືວ່າເຂົາເຄຍພື້ນທີ່ກ່ອນເນາະ, ກ່ອນຈະທະຫານລາບ ຫຼືວ່າທະຫານບົກຈະເຂົ້າໄປ ກໍທະຫານພຣານຕ້ອງເຂົ້າໄປເຄຍພື້ນທີ່ກ່ອນທຸກຄົນ. ນັກລົບຊຸດດຳເນາະ, ນັກລົບຊຸດດຳ ຄືບ່າວຕົ້ນເຫັນເພິ່ນໃສ່ເນາະ, ເພິ່ນບໍ່ໄດ້ໃສ່ເສື້ອລາຍຟາງຂຽວ ຫຼືວ່າລາຍຟາງຂາວເນາະ, ຄືວ່າເພິ່ນໃສ່ຊຸດດຳທຸກຄົນ, ໝວກກະດຳ ເສື້ອກະດຳເນາະ, ກາງເກງກະດຳ. ນີ້ສິ່ງທີ່ເຮັດໃຫ້ບ່າວຕົ້ນແບບວ່າເຫັນເພິ່ນແບບວ່າເໝືອນທະຫານພິເສດອີກແບບໃດແບບໜຶ່ງເນາະ, ທີ່ເຮົາເຫັນແລ້ວກະ ໂອ້ ເພິ່ນຄືເທ່ແທ້ເນາະ, ອາສາສະໝັກ ອາສາສະໝັກ ທະຫານອາສາສະໝັກຮັກສາດິນແດນເນາະທຸກຄົນ. ຖືວ່າ ໂອ້ ຖ້າວ່າບ່າວຕົ້ນມີໂອກາດນະ, ບ່າວຕົ້ນຢາກໄປສຳຜັດບ່ອນເພິ່ນຢູ່ສັກຄັ້ງໜຶ່ງເນາະທຸກຄົນ. ບ່າວຕົ້ນຢາກໄປອະ, ບ່າວຕົ້ນຢາກໄປເບິ່ງສຳຜັດບ່ອນເພິ່ນຢູ່, ຄ້າຍເພິ່ນຢູ່, ຄ້າຍທະຫານພຣານຢູ່ນະ. ບ່າວຕົ້ນຢາກໄປຂໍເບິ່ງໃກ້ໆ ແບບວ່າຊຸດທີ່ເພິ່ນໃສ່ເນາະ, ຢາກຂໍເບິ່ງໃກ້ໆ ແລະຢາກໄປນັ່ງຄຸຍກັບເພິ່ນເນາະ, ຢາກໄປນັ່ງຄຸຍເນາະ. ຖ້າບ່າວຕົ້ນຂໍຍົກມືເນາະທຸກຄົນ, ຖ້າມີບຸນວາສະໜາ ບ່າວຕົ້ນຢາກໄປ ຢາກໄປນັ່ງຄຸຍກັບທະຫານພຣານ, ຢາກໄປສຳຜັດເນາະທຸກຄົນ ສັກຄັ້ງໜຶ່ງ. ເພາະວ່າຄືຕອນນັ້ນບ່າວຕົ້ນເຫັນເພິ່ນມາທີ່ສະໜາມຫຼວງເນາະ, ທະຫານພຣານ ບໍ່ວ່າແຕ່ຢູ່ໃນເມືອງ ຫຼືວ່າຊາຍແດນ ປ່າເຂົາ ທະຫານພຣານກໍພ້ອມຈະຊ່ວຍເຫຼືອເນາະທຸກຄົນ. ບໍ່ແມ່ນວ່າຊິຊ່ວຍເຫຼືອແຕ່ງານລົບຢ່າງດຽວເນາະ, ງານອື່ນໆເນາະ ຄືງານວັນພໍ່ວັນຫຍັງນີ້ກໍເພິ່ນກໍເຂົ້າມາຊ່ວຍເຫຼືອງານຕ່າງໆທຸກຄົນ. ທະຫານພຣານບໍ່ແມ່ນວ່າຊິມີແຕ່ແບບລົບເກັ່ງຢ່າງດຽວເນາະ, ງານເປັນງານຊ່ວຍເຫຼືອ ງານຫຼາຍໆຢ່າງ ທະຫານພຣານກໍເກັ່ງໝົດເນາະ, ທະຫານພຣານກໍເກັ່ງໝົດ. ຄືບ່າວຕົ້ນໄປສະໜາມຫຼວງ ບ່າວຕົ້ນເຫັນວ່າ ເອົ້າ ອັນນີ້ໜ່ວຍງານຫຍັງ ບ່າວຕົ້ນວ່າ. ແປວ່າເພິ່ນບໍ່ໄດ້ຖືອາວຸດ ຕອນນັ້ນເພິ່ນເຂົ້າມາໃນເມືອງເນາະ, ເພິ່ນບໍ່ຖືອາວຸດ, ເພິ່ນກໍໃສ່ຊຸດແບບວ່າອັນດຳໆ ແລ້ວກໍໃສ່ໝວກຄືທະຫານນີ້ແຫຼະ. ບ່າວຕົ້ນວ່າ ໂອ້ ໜ່ວຍງານອີ່ຫຍັງ? ບັດ FC ບອກວ່າທະຫານພຣານ ທຸກຄົນເອີຍເນາະ. ໂອ້ໂຫ ພີ່ນ້ອງເນາະ, ນັ້ນແຫຼະຄືບ່າວຕົ້ນເວົ້າຫັ້ນແຫຼະ, ສັກຄັ້ງໜຶ່ງເນາະ ໃນຊີວິດບ່າວຕົ້ນຢາກໄປສຳຜັດເນາະ, ຢາກໄປສຳຜັດ ຫຼືວ່ານັ່ງຄຸຍກັບເພິ່ນກໍໄດ້ເນາະ, ນັ່ງຄຸຍກັບເພິ່ນສັກຄັ້ງໜຶ່ງ. ຄືຊີວິດນີ້ຄືແບບ ຄືຊິມີຄວາມສຸກເນາະ, ໄດ້ເຈີກັບທະຫານພຣານທີ່ບ່າວຕົ້ນຊອບເປັນການສ່ວນໂຕນະທຸກຄົນ, ບ່າວຕົ້ນຊອບເປັນການສ່ວນໂຕ. ຄືເວລາທະຫານພຣານເນາະ, ທະຫານພຣານເວລາຈັບຢາເສບຕິດຢູ່ຕາມລິມແມ່ນ້ຳໂຂງ ນະຄອນພະນົມ ມຸກດາຫານເນາະ, ນັກຄ້າຢາຊາວລາວເພິ່ນສົ່ງມານະ, ທະຫານພຣານເພິ່ນຈັບເນາະທຸກຄົນ, ທະຫານພຣານເພິ່ນຈັບໄດ້ເນາະ, ຈັບຢາໄດ້. ເວລາເພິ່ນລົງໂຊຊຽວນະ, ບ່າວຕົ້ນເລີຍມັກຕັ້ງແຕ່ນັ້ນມາ, ມັກຕັ້ງແຕ່ນັ້ນມາ, ມັກການແຕ່ງກາຍ, ມັກຊົງຜົມທີ່ມີລະບຽບທຸກຄົນ, ມັກຮ່າງກາຍທີ່ບຶກບຶນແຂງແກ່ງເນາະ, ມັກອາວຸດປະຈຳກາຍ. ຄືບ່າວຕົ້ນມັກທຸກສິ່ງທຸກຢ່າງເນາະ ໃນທະຫານພຣານ, ບ່າວຕົ້ນມັກ. ຄືວ່າທະຫານພຣານເນາະ ແຕ່ກ່ອນກໍເປັນທະຫານຮັບຈ້າງເນາະທຸກຄົນ, ແບບ FC ເພິ່ນໃຫ້ຂໍ້ມູນວ່າແຕ່ກ່ອນເປັນທະຫານຮັບຈ້າງ, ແຕ່ຕອນນີ້ກໍສັງກັດທີ່ກອງທັບບົກເນາະທຸກຄົນ, ກອງທັບບົກ ຫຼືວ່າກະຊວງກະລາໂຫມກໍວ່າໄດ້ນະທຸກຄົນເນາະ. ຄືຕອນນີ້ນະ ທະຫານພຣານເນາະ ຄືວ່າບໍ່ແມ່ນທະຫານຮັບຈ້າງຄືແຕ່ກ່ອນແລ້ວເນາະ, ຄືແບບຕອນນີ້ກະສັງກັດຢູ່ໃນກອງທັບບົກເນາະ. ຄືບ້ານບ່າວຕົ້ນບໍ່ມີເນາະທຸກຄົນ, ທະຫານພຣານນີ້ບ້ານບ່າວຕົ້ນບໍ່ມີ, ທະຫານຮັບຈ້າງນີ້ບໍ່ມີເນາະ, ບໍ່ເຫັນເນາະ. ເອົາ ສຳລັບຄລິບນີ້ທຸກຄົນ ບ່າວຕົ້ນກໍຊິຂໍອອກມາສະແດງຄວາມຄິດຄວາມເຫັນເນາະ, ຢາກໄປເຈີສັກຄັ້ງໜຶ່ງທະຫານພຣານ, ຢາກໄປນັ່ງສຳຜັດ ນັ່ງຄຸຍ ແລ້ວກໍໄປເບິ່ງທີ່ເພິ່ນຢູ່ຄ້າຍເພິ່ນເນາະ, ຢູ່ທີ່ປະຈຳການຂອງເພິ່ນເນາະ. ສຳລັບຄລິບນີ້ເນາະ ບ່າວຕົ້ນກໍຂໍຝາກຄລິບໄວ້ແຕ່ພຽງເທົ່ານີ້. ຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນໃນຄລິບຕໍ່ໆໄປເນາະທຸກຄົນ. ຖ້າບ່າວຕົ້ນເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະທຸກຄົນ, ຄືວ່າບ່າວຕົ້ນຮັກທະຫານພຣານເປັນການສ່ວນຕົວເນາະ, ອາດຈະເວົ້າຜິດເນາະ, ອາດຈະຂໍ້ມູນໄມ່ຊັດເຈນ, ແຕ່ວ່າບ່າວຕົ້ນເວົ້າອອກມາຈາກຫົວຈິດຫົວໃຈທີ່ບ່າວຕົ້ນຊອບນະທຸກຄົນ, ບ່າວຕົ້ນຊອບ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.